ເປີດພາບມາໃນມື້ນີ້ກໍພີ້ແຫຼະທຸກຄົນ ມື້ນີ້ຢູ່ບ້ານຖ້ຳພະທຸກຄົນເນາະ. ກ່ອນອື່ນຂໍທັກທາຍສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງ FC ເນາະ ຂອງບ່າວສີລັດ ໝົດສູ່ຄູ່ສູ່ຄົນ ຊິເປັນ FC ຝັ່ງລາວ ຝັ່ງໄທ ຫຼືວ່າຢູ່ຕ່າງປະເທດທຸກຄົນເນາະ. ມື້ນີ້ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບຂອງບ່າວສີລັດຄືເກົ່າທຸກຄົນ. ມາຢູ່ທີ່ບ້ານຖ້ຳພະໃນມື້ນີ້ທຸກຄົນເນາະ ກໍມາກັບຕູ້ກ້ອນທຸກຄົນເນາະ. ໄດ້ເຫັນເພິ່ນເວົ້າວ່າຈັ່ງໃດທຸກຄົນ ມານີ້ເພິ່ນຊິມາຫາຜູ້ສາວ ຫຼືວ່າມາຫາເມຍທຸກຄົນເນາະ. ທາງເຮົາກໍໄດ້ມານຳເພິ່ນ ມາເບິ່ງເປັນຂວັນຕາວ່າເມຍເພິ່ນຜູ້ນີ້ເນາະ ຈະງາມ ຫຼືວ່າແນວໃດທຸກຄົນເນາະ. ກັບອີກເລື່ອງໜຶ່ງກໍຄືເພິ່ນເວົ້າວ່າເພິ່ນຢາກອອກລົດຄັນໃໝ່ທຸກຄົນເນາະ ເປັນລົດຮອນໄດທຸກຄົນເນາະ. ເພິ່ນເອົາວີໂກ້ບໍ່ເອົາແລ້ວນະ ຢາກເອົາລົດຮອນໄດພ້ອມກັບແຕ່ງເມຍເລີຍເພິ່ນວ່າທຸກຄົນເນາະ. ໄປ ດຽວເລື່ອງລາວຈະເປັນແນວໃດທຸກຄົນເນາະ ດຽວເຮົາກໍເຂົ້າໄປຫາເພື່ອນເນາະ ທາງຕູ້ກ້ອນ ແລ້ວກໍຜູ້ສາວແຫຼະທຸກຄົນເນາະ. ບໍ່ຮູ້ວ່າຜູ້ສາວເພິ່ນມາແລ້ວຫຼືຍັງທຸກຄົນເນາະ ພໍດີເພາະວ່າຕູ້ກ້ອນຢູ່ທາງໃນທຸກຄົນຕອນນີ້. ທຸກຄົນເນາະ ໄປ ຈັ່ງໃດກໍເຂົ້າໄປຫາກັນເລີຍທຸກຄົນ. ໂອເຄທຸກຄົນເນາະ ໄປ ຈັ່ງໃດກະໄປໂອ້ໄປລົມໄປວ່າກັນແຫຼະທຸກຄົນເນາະ ຈະເປັນແນວໃດເນາະ. ນີ້ມັນກະທີມງານເຮົາພຸ້ນແດ່ ນີ້ແດ່ທຸກຄົນເນາະ. ໃສ່ ປາ ທຸກຄົນ ບ້ານຫຼັງໃຫຍ່ເດ້ທຸກຄົນເອີຍ. ໂດຍ ໂດຍ ຄົນເນາະ. ປາ ໂຕ ເຢັນໄດ້ຂຶ້ນມາພີ່ນ້ອງບັດນີ້. ອັນນີ້ໃສ່ປະຕູໃຫ້ກັບເຈົ້າເລີຍບໍ່? ເອີ ມັນອີກບະ ແມ່ນນີ້ແຫຼະ ຈັກໜ່ອຍເຂົາເອົາມາອີກ. ນີ້ຊິ ທຸກຄົນ ເຂົາໃຫ້ແມ່ນຳມາທຸກຄົນໄໝ? ທຸກຄົນເນາະ ນີ້ຊໍ ມາເລີຍແມ່ບັກຄິງເນາະ ຫຼານເຮົາຕຶກແຫແລ້ວກະ ເອີ ຍ່າເປັນຜູ້ສອນ. ໃຜຕຶກນະ ປານະ? ຕຶກເອງ. ຜູ້ສາວຊິມາຈັກຄົນປະຕູມື້ນີ້? ປາໄປເບິ່ງດູນະ ກະຊາມໃນເຮືອນຄົວ. ຜູ້ສາວໃດ? ຜູ້ສາວແມ່ ຜູ້ສາວ ຜູ້ສາວມາຈັກຄົນມື້ນີ້ນະ? ຈັກແລ້ວ ເພິ່ນເປັນຜູ້ບອກລູກສາວນີ້. ເອີ ລູກ ເຂົາຍັງບໍ່ໄດ້ເຂົ້າມາ. ພີ່ ພີ່ຈິງ ເຂົາປຸ້ນນະ ເຂົາຍັງອອກມາແຕ່ບ້ານໜອງແຄນພຸ້ນ. ໂທ້ ຄືຊິຫຼາຍຄົນຢູ່ເນາະ. ໃຊ້ແບບເບີແບບໄວນຳໄດ້ບໍ່? ບໍ່ ຮະ? ເຮັດແບບໄວເຈົ້າບໍ່ໄດ້? ບໍ່ໄດ້ໃດ໋. ອ້າວ ຕະກີ້ຄືລັກເຈົ້າໄດ້? ບໍ່ໄດ້ໃດ໋. ໃນບ້ານນີ້ເຮົາໄດ້ແຕ່ຂອງແມ່ບັກໄລຫັ້ນແຫຼະ. ຄືເຮົາວ່າ ໂອ້ຍ ກິນອີ່ມ ຈະບໍ່ຈະໄປຫາຜູ້ສາວມາຫາລາວ ເຂົາມາແລ້ວເຂົາກິນຕາຍຄືເຂົາບໍ່ໄດ້ເຮັດຕາຍຄືເຂົາ ເຂົາເວົ້າ. ເອົາ ຜູ້ສາວເດ້ສະ ເຂົາໄດ້ມາ ກິນອີ່ມກ່ອນ ກິນແລ້ວຈະໄປຫາເຂົາເນາະ ແມ່ນບໍ່? ກິນເຂົ້າອີ່ມແລ້ວຈະພາໄປຫາຜູ້ສາວບໍ? ກິນແຄ່ເສຍນັ້ນ ດຽວຈະໄປຫາເຮົາ ໄປກິນເຮືອນ ນະ. ໂອ້ຍ ໝາທີ່ວ່າເປັນ ຜູ້ສາວນີ້ມັນຫຼາຍໂພດຢູ່ແລ້ວ. ນອນແມ່ນະ. ອູ້ຫັ້ນໃດ໋ ຫົ່ມກະເປກັບໝອນນັ້ນ ດັນຊະນະນະ ໝານອນນະ. ບໍ່ ບ່ອນມັນນອນບໍ່ນີ້ນະ. ໂອ້ຍ ເພາະມັນຈັ່ງຫວງຢູ່ຫັ້ນແຫຼະ. ເດີ ເດີ ເນາະ ນັ່ງບ່ອນເພິ່ນຕິ. ທຸກຄົນມາລຸ້ນອີກວ່າຜູ້ສາວຊິມາຈັກຄົນບັດ. ລູກລ້ຽງອັນນີ້ນະ ເຂົາເຂົ້າຂອງຮັກສານຳ. ອັນນີ້ແມ່ນເຮືອນຂອງລູກລ້ຽງບໍ່ອັນນີ້? ເອີ ແມ່ນລະ ອັນນັ້ນກໍແມ່ນຫັ້ນ ນີ້ກໍແມ່ນ ແມ່ນເບິດນີ້ ເຮືອນເຂົາພຸ້ນ ຫຼັງຢູ່ນອກພຸ້ນຫຼັງໜຶ່ງອີກ. ໂຕ ເຮືອນນັ້ນໄລ່ແລ້ວນະ ຜູ້ນີ້ສີ່ຫຼັງ ຄົນນັ້ນ ຄັນໄລ່ຄົນສາມຄົນ ເຮືອນສີ່ຫຼັງ. ຣຶກເນາະ. ຜູ້ທີສີ່ນັ້ນ ມັນຢູ່ມຸກພຸ້ນອັນນັ້ນ ອີນັ້ນ ອີລູກກົກເຂົານີ້ນະ. ໂດຍ ອັນນີ້ລູກມັນຜູ້ຢູ່ນຳມັນນີ້ນະ ເອົາຜົວແລ້ວ. ເອົາຜົວຄົນໄທເໜືອພຸ້ນລະ. ໂດຍ ຜູ້ໄທ ຜົວມັນນະ. ອັນເອື້ອຍນີ້ຍັງບໍ່ໄດ້ເອົາ ນ້ອງເອົາກ່ອນ. ໝາກທຸລຽນ ກິນແມ່ ກິນແມ່ໝາກທຸລຽນນະ. ນ້ອງທຸລຽນບໍ່? ແມ່ເຈັດ ຫຼານ ທຸລຽນ ລູກນ້ອງຊາຍ ຝາກມາແຕ່ໄທພຸ້ນບໍ່? ເອີ ມາແຕ່ໄທ ມາແຕ່ສວນ. ເອີ ນັ້ນແຫຼະ ໃຫ້ເພິ່ນຊື້ລົດໃຫ້ ໃຫ້ຫຼານນີ້ຊື້ໃຫ້. ລົດຫຍັງຕູ້? ຂ້ອຍຊິເອົາລົດຮຸນໄດໃດ໋. ລົດຮຸນໄດ. ເອົາລົດຮຸນໄດ. ເອີ ຢ່າແລ້ວ ເອົາລົດແນວອື່ນ. ໄດ້ຫຼາຍຄົນເນາະພໍ່ຕູ້. ຮະ? ຈັ່ງຂີ່ໄດ້ຫຼາຍຄົນເນາະ. ຫຼາຍກໍແມ່ນ ຂ້ອຍຊິເອົາລົດນີ້ໄປຫາ ຂາຍນັ້ນຂາຍນີ້ກັບເມຍນະ ເອົາເມຍ. ແມ່ນແຫຼະເນາະ ໃສ່ທາງທ້າຍມັນເນາະ ຕົບແຕ່ງທາງຫຼັງອີກ. ຂ້ອຍຊິເຮັດ ຫາກບໍ່ເອົາ ເອົາໃຫຍ່ເດ້ ເອົາລຸ້ນນ້ອຍຫັ້ນເດ້ ລຸ້ນກາງນັ້ນ. ເຮັດແບບບ້ານເຮືອນໄດ້ເນາະ. ທຳໃສ່ນອນຫັ້ນ ທຳໃສ່ນອນຫັ້ນ. ລົດກໍຊິໄດ້ ເມຍກໍຊິໄດ້ ບັດນີ້ເນາະ ປະຕູ ວາງແຜນໄວ້ຮຽບຮ້ອຍເນາະ. ໂອ້ ເຂົາຊິເອົາໃຫ້ໄວໆນີ້ໄດ໋ ເດັກນ້ອຍນີ້ນະ. ຊື້ມາແຕ່ໄທບໍ່ ຫຼືຊື້ຢູ່ລາວເຮົາ? ຊື້ຢູ່ລາວແຫຼະ ຫາກບໍ່ເອົາອັນມືສອງໄດ້ ເອົາມືໜຶ່ງໂລດໄດ໋. ໂອ້ ຕົ້ນຫ້າງມືໜຶ່ງເລີຍ ເອົາມືໜຶ່ງໂລດໄດ໋. ອໍ ໂຕ ຈົນເຂົາວ່າ ເຂົາບໍ່ໃຫ້ໄປເບິ່ງຊ່ຳນັ້ນເດນີ້ ເຂົາຊິໃຫ້ຖ້າຢູ່ເຮືອນໂລດ ເຂົາຊິເອົາມາໃຫ້ໂລດ. ເຂົາມີແນວໃຫ້ເຂົາເດ້. ເມື່ອໃດລົດມາບອກເດີຕູ້ເດີ ຊິໄປຍິນດີນຳນີ້. ຮະ? ເມື່ອໃດໄດ້ລົດມາລະບອກລູກຫຼານເດີ. ເອີ ບໍ່ຍາກດອກ FC ເພິ່ນແຮ່ງຢາກຮູ້ຢາກເຫັນເດ້. ໄປໂລດແຫຼະ. ບັດນີ້ເມຍໄດ້ສາວໂຕບ້ານໃດ? ເມຍນະ ມັນສອງບ່ອນ ຫາກບໍ່ພາເວົ້າດອກ. ສອງບ່ອນ ບໍ່ເວົ້າໃນຄລິບນີ້ ບໍ່ແລ້ວຊະກ່ອນ. FC ແຕ່ ມັນ ຄັນເວົ້າແລ້ວດຽວ FC ຊິຖາມໄວໆ. ບໍ່ແລ້ວມັນ ຄັນເວົ້າແລ້ວມັນພັດ ມັນຊິແຍ່ງກັນຫັ້ນນະ. ແມ່ນ ມັນສອງບ່ອນເດນີ້ນະ. ມີສອງບ່ອນໃຫ້ເລືອກ. ເລືອກສອງໜຶ່ງ ສອງບ່ອນ. ບ່ອນທີສາມຄືນີ້ແຫຼະ ຈັກໜ້ອຍກໍເມືອແລ້ວນີ້. ຜູ້ສາວບໍ່ພໍ່ຕູ້ ຫຼືວ່າແມ່ຮ້າງແມ່ໝ້າຍ? ແມ່ຮ້າງ ຜູ້ໜຶ່ງນັ້ນແມ່ຮ້າງລູກສາມ. ເອີ ຜູ້ໜຶ່ງໄດ້ສາວພໍ່ຕູ້ ຜູ້ໜຶ່ງນັ້ນ ໂຢ ແມ່ຮ້າງແລ້ວຫະ ມັນຊຸດລູກແລ້ວ. ແມ່ບັກຊິງ ໄປອັນແຍ່ໄຂ່ມົດແດງນີ້ ມາໃຫ້ ມາໃຫ້ກິນ. ອັນນີ້ໃນຄົນນີ້ ຄົນບ້ານໜອງໄຮໄດ໋ນີ້. ເພິ່ນນີ້ບໍ່? ເອົາ ເພິ່ນມາຢູ່ນຳຜົວບໍ່ ຫຼືຢູ່ນຳໃຜນີ້? ກໍມາເບິດທັງຜົວ ຜົວນະຄົນທ່າແຂກພຸ້ນໃດ໋. ເອີ ແຕ່ວ່າອອກເຮືອນມາສ້າງເຮືອນຢູ່ນີ້ເນາະ. ຜົວໄປເຮັດເຮືອນເດນີ້ນະ. ໂອ້ ໂອ້ ເຂົາກໍ ເຂົາກໍມີຫັ້ນເດ ມີເດ້ ເນາະ ບ່ອນແມ່ນລົດວີໂກ້ເຂົາເຫັນບໍ່ຫັ້ນ? ເຮືອນ ຜົວມັນໃຫຍ່ ເອົາໄປພຸ້ນ ໄປບ່ອນເຮັດເຮືອນພຸ້ນ. ໄປກັບໝໍນີ້ ນີ້ເດ້ເຮືອນໝໍນີ້ ຜູ້ໄປນຳກັນນະ. ເອີ ນີ້ແຫຼະນີ້. ໂດຍ ໂດຍ ໂດຍ. ອັນນີ້ນັ້ນ ແປວ່າ ເປັນລູກອັນນັ້ນ ອັນນີ້ ລູກລ່າມຫັ້ນນະ. ລູກລ່າມ ລູກລ່າມ ຜູ້ນີ້ເປັນ ພໍ່ນີ້ເປັນລ່າມ ຜູ້ນີ້ເປັນລູກ. ໂດຍ ໂດຍ. ພໍ່ລ່າມໝໍນີ້ນະ ມາຄົນນັ້ນຢູ່ທ່າແຂກຄືກັນເບິດ. ມາແລ້ວເອົາຜູ້ນີ້ ບ່າວສອນນີ້ ເປັນນັ້ນພໍ່ລ່າມ. ດຽວພາກັນມາສ້າງຄອບຄົວພີ້ເນາະ ຕັ້ງເຮືອນຢູ່ພີ້. ໂອ້ ເຮືອນລາວລຳໃຫຍ່ ເຮືອນລາວເນາະ. ໃຫຍ່ນັ້ນແຫຼ້ວ ເຂົາບໍ່ໄດ້ອຶດເງິນໃດ. ໂດຍ ໂດຍ. ເຂົາບໍ່ໄດ້ອຶດເງິນນະຊຸມນີ້ ຜົວມັນເປັນຊ່າງ ມັນໄປເຮັດແຕ່ລະບ່ອນນັ້ນ ລາງເທື່ອມັນໄດ້ຮອດແສນໜຶ່ງ ແສນປາຍບາດພຸ້ນ. ເງິນເຂົາໄດ້ ຮັບງານໃຫຍ່ນະລາວນີ້ເນາະ. ອັນເຮືອນຂ້ອຍຢູ່ນີ້ນະ ກໍເຂົານີ້ໄດ້ຊື້ໃຫ້. ບໍ່? ລູກນີ້ໄດ້ຊື້ໃຫ້. ເອີ ເຂົາຊື້ແລ້ວໄປເຮັດໃຫ້. ດີເນາະຕູ້ເນາະ ດີແບບນີ້. ເຮືອນຫຼັງຕ່ຳມັນ ເວລານັ້ນກໍເຂົານັ້ນແຫຼະເຮັດ. ຜົວມັນນີ້ແຫຼະເຮັດ ເທິງມຸງເທິງກໍ່ໃຫ້ແລ້ວເບິດ. ບ່າວສອນ ຊື່ຜົວນະ. ໂດຍ. ຜົວນັ້ນຜູ້ບ່າວ ເມຍນະເປັນແມ່ຮ້າງລູກໜຶ່ງ ຈະເຂົ້າກັນນະ. ຜູ້ນີ້ແມ່ຮ້າງລູກໜຶ່ງ ລູກມັນກະຢູ່ມຸກຜູ້ນີ້ນະ ລູກກັນຜູ້ນີ້ນະ. ມາຫັ້ນບັດກໍຊິຊ້ານັ້ນ ຄົນຕາຍ ຫາບໍ່ຈັກວ່າຄົນຕາຍດອກ ມາຮອດບ້ານເຂົາຫັ້ນບັດ ຍິງເຂົາວ່າຄົນຕາຍ. ຢູ່ບ້ານໃດ? ບ້ານ ຮະ? ບ້ານນາກະເທາະ ຫ້ວຍເມົາບໍ່? ຫ້ວຍເມົາ ໃນທິດວັດເດ້ ທາງເຂົ້າວັດຫັ້ນ. ມັນຫຼາຍປີແລ້ວ 3 4 5 ປີແລ້ວ ມັນໂຊຍນະ ເປັນແນວຫວານ ເບົາຫວານ. ຫາກະຕາຍ ຕົວເອງເຮົາບໍ່ຈັກ ເຂົາບໍ່ຈັກ ໂອ້ຍ ມາແລ້ວຄືນນີ້ ມາຫຼິ້ນໃນເຮືອນດີນະ ຫາກບໍ່ຈັກເຊົ້ານີ້. ເຫັນຢູ່ຜູ້ສາວ ໄປໃສ ໄປໃສ ໄປຫຼິ້ນວ່າ. ເອົາ ມັນກໍດຳ ລັອກ ເຈົ້າແນມເບິ່ງ ໂອ້ ເມນູເພິ່ນເຮັດໃຫ້ຫຍັງກິນແດ່ ລູກລ້ຽງມື້ນີ້? ຮະ? ລູກພໍ່ຕູ້ເຮັດຫຍັງແດ່ມື້ນີ້? ເປັດບໍ່ ຫຼືກຸ້ງບໍ່? ເອົາຫຍັງຕ້ອນຮັບມື້ນີ້? ເພິ່ນເອົາອາຫານ ເຮັດຕ້ອນຮັບ ກຸ້ງໃດ ກຸ້ງ ແລ້ວກໍແກງໜໍ່ໄມ້ ໄຂ່ມົດແດງ ແກງໜໍ່ໄມ້ ຄືຊິແມ່ນກ້ອຍປາອີກ. ໂອ້ ມີບໍ່ຜູ້ສາວໃຫຍ່? ເຂົາຍັງບໍ່ໄດ້ມາ ມາໃຫ້ມີແລ້ວ ຂໍໃຫ້ເຂົາເອົາຜູ້ສາວມາຫາຂ້ອຍນີ້. ຈັກວ່າຜູ້ສາວບໍ່ມາ ຈັກແລ້ວ ຈັກຊິຕົວະບໍ່ຕິ ເຂົາຊິຕົວະແນ່ໆໂລດບັດນີ້ ໃຫ້ເຂົາອັນໂທເອົາກັນວ່າ ຜູ້ໜຶ່ງນີ້ຍັງໄປໃສ່ໄຂ່ ແຍ່ໄຂ່ມົດແດງຜູ້ສາວນະ. ໂອ້ ຜູ້ສາວແຍ່ໄຂ່ມົດແດງ ແຍ່ມາໃຫ້ຂ້ອຍແລ້ວ ຂອງຂ້ອຍວ່າຊິມາພີ້ມັນນະ ມັນເອົາມາຮັບຕ້ອນຂ້ອຍເດ້. ໄປນຳນະພໍ່ໃຫຍ່ ໄປນຳຢູ່ປ່າພຸ້ນ. ເອົ້າ ຄັນມາແຕ່ເຊົ້າກໍຊິໄດ້ເອົາລົດຈັກແລ້ວ ໄປນຳ ໄປນຳຜູ້ສາວແຍ່ໄຂ່ມົດແດງ ມັນບໍ່ຄັກກັນຫຍັງເບິ່ງ ເສື້ອມົດແດງໄດ້ຄົບ ຂັດເຂົ້າໄປໄດ້ປັດອອກເນາະ. ແນ່ ຄົບບົນມັນຂັດເນາະ. ຄັບ ບາງທີມັນໄຕ່ມາທາງຫຼັງກໍມີນະພໍ່ໃຫຍ່ ໄປໃສ່ໂສ້ງມັນແກ້ບໍ່ທັນເດ້ ຕາຍກ່ອນເດ້ ໄຕ່ຂຶ້ນຂາອ່ອນ ວ່າຈະເຫັນຂາອ່ອນກໍມັນຍັງນັ້ນນະ ຄັກແລ້ວ. ໄປຄົບກັນ ເຮົາໄປນຳນີ້ ເຮົາແກ້ວແລ້ວ ເຮົາດຶງແກ້ວແລ້ວ ໂສ້ງນີ້ໄດ໋ ເຫັນດອກດິນຕາຍໄປ. ແລ້ວກໍວ່າຈັບໝ່ອງນີ້ ຈັບໝ່ອງນີ້ເນາະ ໝ່ອງນີ້ກໍຈະຕັດໃຫ້ເຂົາແນ່ເນາະ. ໝ່ອງນີ້ບໍ່ແມ່ນ ໝ່ອງນີ້ບໍ່ແມ່ນ. ເຂົາໄປນຳເລີຍເດ້. ມີເບີໂທເຂົາບໍ່? ບໍ່ມີ. ນີ້ຈະໄດ້ພໍ້ຜູ້ສາວບໍ່? ສົງໄສນັດ ຜິດນັດແນ່ເລີຍວ່າ ບໍ່ຜິດແລ້ວເນາະ ຕູ້ເນາະ. ມາແລ້ວແມ່ ມາ ບໍ່ທັນມາແຕ່ເອົາໄຂ່ມົດແດງນະ ວັນໄປໃໝ່ ໄດ້ບໍ່? ແລ້ວ ມາ ແລ້ວ ໃຫ້ມັນເອົາມາກ້ອຍໃສ່ກຸ້ງນີ້ ໃຫ້ມັນອາບນ້ຳອາບໃນກ່ອນເດີ ຈັ່ງໃຫ້ມັນມາເດີ. ໃຫ້ແຕ່ງຕົວງາມບໍ່? ໂທ້ ຖ້າມາອາບນ້ຳນີ້ມາໄປບໍ່ໄດ້ບໍ່ພໍ່ໃຫຍ່? ບໍ່ໄດ້ແລ້ວ ມັນເໝັນຄາວ. ມາແຕ່ດົງຊັ້ນເນາະ ມາແຕ່ປ່າຊ້ຳ ເຫື່ອອອກເລີຍເນາະ. ໂອ້ຍ ຂອງຜູ້ສາວນາງໄກ່ບໍ່ມີດອກ ເຂົາມາເໝັນ ມີແຕ່ຫອມຢ່າງດຽວ. ບໍ່ຍາກດອກ ແມ່ບັກຄິງມາ ຊິເອົາມານັ່ງຄຽງໆ ກະຄັກດອກ. ເປັນນຳໃດຄືນຳໃດ ເປັນນຳເນາະ ເປັນນຳ ເອົາລົດຫອມນະພໍ່ໃຫຍ່ ເຖິງແມ່ນວ່າໂປນະ ຈະໄປປັດມັນນະ ມັນບໍ່ງາມເລີຍນະ. ຮົ່ມໝາໄດ໋ນີ້ ເຂົາເວົ້ານີ້ ເຂົາປູໃຫ້ໝາ ໝາເຖິກຕົວມັນອອກມານີ້. ໝາຮັກສາເຮືອນເຂົານີ້ແຫຼະ. ມັນຈະກິນເບຍບໍ່ຈັກເດີ ແຕ່ຜູ້ສາວຈະກິນເບຍບໍ່ຈັກໄງ. ກິນເບຍກໍຊື້ເບຍນະ ບໍ່ທຸກກໍຍັງຜູ້ສາວຈະກິນນະ ມັນມາໂລດ ມັນກິນຫຼາຍປານໃດ ຈົນມັນຄານເມືອພຸ້ນ. ຄານເມືອບໍ່? ເຂົາເມົາແລ້ວເຂົາມາໃຫ້ປະຕູເມືອເຮັດຈັ່ງໃດ? ປະເຮືອນໄດ້ບໍ່? ມັນບໍ່ໃຫ້ເມືອ ຂ້ອຍກໍຊິນຳຍ່ອງ ນອນຍ່ອງມັນນີ້ແຫຼ້ວ ຂ້ອຍກໍຊິຫ່ວງໄປຫຍັງ ຂ້ອຍກໍບໍ່ມີ. ເມົາແລ້ວ ເຂົາວ່າບໍ່ຕ້ອງເມືອເດີ ພໍ່ໃຫຍ່ເດີ ມື້ນີ້ເດີ ປະໂລດເຮືອນນະ ວ່າໂຕ ບໍ່ມີບໍ່? ຂ້ອຍຊິໄດ້ເມືອແລ້ວ ສອງຂີດ. ທຳແລ້ວ ມັນບໍ່ໃຫ້ຂ້ອຍເມືອລະ ກໍໝູ່ເຈົ້າເມືອ ຂ້ອຍຊິຍ່ອງຍ່ອງຫົວມັນບາດນີ້ ຢ້ານມັນໄປຫຍັງ. ພໍ່ໃຫຍ່ຍ່ອງເຂົາ ເຂົາຍ່ອງພໍ່ໃຫຍ່ເດີ ຢ້ານກະເປົາແບນຢູ່ເດີມື້ນີ້ນະ ພໍ່ໃຫຍ່. ຮະ? ຢ້ານກະເປົາພໍ່ໃຫຍ່ແບນຢູ່. ຂ້ອຍບໍ່ຢ້ານໃດ ບໍ່ຢ້ານບໍ່? ເຂົາໄປຫາຜູ້ສາວແລ້ວ ຄືພຽງພໍແລ້ວ ເປົາເບັງເງິນໜ້ອຍ. ໃນຖົງຂ້ອຍນີ້ກໍແຕ່ງເມຍຂະໜາດວ່າ ອັນນັ້ນ ອັນຫ້າຄົນກໍໄດ້ໄດ໋ນີ້ ໃນຖົງ ໃນຖົງອັນນີ້ໄດ໋. ຂ້ອຍເວົ້າແຈ້ງໂລດໄດ໋ນີ້. ມາຕຶງຄັກແທ້ກະເປົາ. ເຫັນເດ້ ເຫັນເດ້ ໄປແວ່ນຕານີ້ກໍ ເຈົ້າຜູ້ສາວນີ້ເດີ ຈັກໜ້ອຍເດີ ເຈົ້າຜູ້ສາວ. ພໍ່ໃຫຍ່ ຮະ? ຜູ້ສາວວ່າມີແຕ່ພໍ່ໃຫຍ່ເວົ້າຂີ້ຕົວະເລີຍ ໂຊກັນແນ່ບັດນີ້ຮະ. ໂອ້ຍ ຕົວະໄປຫຍັງອີກ ມາໂລດແຫຼະມື້ນີ້ນະ. ສະຕິຈະຂາວຫຼືບໍ່? ຊິເອົາເຈົ້າເບິ່ງ ແນ່ເນາະ. ຜູ້ສາວໃນບ້ານນີ້ມັນບໍ່ຫຼາຍ ມັນໄປທຳງານເບິດ. ສ່ວນຫຼາຍມັນໄປເຮັດ ແມ່ໝ້າຍກໍເອົານະ ໄປຫາເຈົ້າຈົນໆ ອັນສ່ວນຫຼາຍເຂົາໄປເຮັດງານກ້ອງນີ້ນະ ຢູ່ໃນເມືອງເຮົານີ້ແຫຼະ. ລໍລຸ້ນຕໍ່ໄປພີ່ນ້ອງ ຕອນນີ້ຜູ້ສາວຍັງເຮັດ ຄັນມາມື້ວັນທິດວັນເສົາເຈົ້າ ເຮັດຢູ່ເຮັດກິນຢູ່ ເຈົ້າອັນ ບໍ່ໄດ້ເວົ້າແລ້ວ ສາວນັ້ນ ລໍເບິ່ງຜູ້ສາວພໍ່ໃຫຍ່ນີ້ນະ ເປັນຈັ່ງໃດໜ້າຕາ. ຂ້ອຍມາກິນນັ້ນ ຕົ້ມໄກ່ນັ້ນນີ້ ລູກຂ້ອຍມາໃຫ້ມາ ຈົນມັນ 10 ຄົນ ມານັ່ງນຳຂ້ອຍ ຜູ້ສາວອັນໃດ ຂ້ອຍຈົນບໍ່ໄດ້ເມືອ. ຢູ່ໃສນະ? ຜູ້ສາວບ້ານນີ້ແຫຼະ. ແຕ່ດົນແລ້ວບໍ່? ແຕ່ເຫິງແລ້ວບໍ່? ເອົາ ຫວ່າງເດືອນ 9 ນີ້ ເດືອນ 9 ປີນີ້ແຫຼະ. ເອົາມາ 10 ຄົນໃນນີ້ບໍ່? ໃນນີ້ແຫຼະ ມາກິນ. ມັນເຕັມມາບໍ່ແຖວນີ້ຫະ? ຮະ? ມັນບໍ່ເຕັມມາດອກເຮືອນນີ້ນະ. ເອົາ ກໍເຕັມແລ້ວ ແຕ່ເຂົານະກໍເກົ້າຄົນແລ້ວ. 10 ທັງເຈົ້າ. ເອົາ ເຈົ້າເຮືອນເຂົາອີກເດ້ ໜຶ່ງ ພາເຂົ້າສາມພາ ມື້ນັ້ນມື້ຂ້ອຍວ່າຊິມາແລ້ວຂ້ອຍຊິເມືອ ເຂົາບໍ່ໃຫ້ເມືອບັດນີ້. ບໍ່? ໂອ້ຍ ກິນເບຍບໍ່? ເບິດຫົກລ້ານ. ອໍ ຫົກລ້ານ. ຫົກລ້ານມື້ນັ້ນ. ໂອ້ ເກັ່ງເນາະ. ແລ້ວພໍ່ໃຫຍ່ບໍ່ເມົາບໍ່? ກໍບໍ່ໄດ້ເມົາປານໃດໃດ ກໍພໍດີ ພໍດີກອດຄໍຊຸເພິ່ນນັ້ນແຫຼະ. ປະຕູບໍ່ລ້ຽງນະ? ຮະ? ປະຕູລ້ຽງຜູ້ສາວບໍ່ມື້ນັ້ນນະ? ເອີ ປະຕູເສຍຜູ້ດຽວແລ້ວເນາະ. ເອົາ ກໍເສຍຜູ້ດຽວແຫຼະ. ອໍ ຖືກໃຈຜູ້ສາວແລ້ວເນາະ. ຜູ້ສາວກໍບໍ່ໄດ້ເມືອປະຈັກຄົນບໍ່? ບໍ່ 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 ຂ້ອຍບໍ່ໃຫ້ເມືອເດ້. ຢ້ານວ່າເຂົາລັກເມືອຫຼາຍຄົນນະ. ບໍ່ ບໍ່ ເຂົາກໍບໍ່ເມືອໃດ ຂອງເຂົາໄດ້ກິນ. ເອີ ແມ່ນ ຂະໜົມເປັນອັນຂອງແກ້ມຂອງຫຍັງນະ ບໍ່ເວົ້າ. ເຕັມໝົດແລ້ວເນາະ. ເອີ ເປັນຈານເປັນຈານເຂົາເອົາມານະ. ມີໃຜເມືອແລ້ວມີຂອງກິນ. ເອີ ເນາະ. ໝູກະທະຢູ່ທາງກາງ. ໝູກະທະອີກ. ເອົ້າ ໝູກະທະແລ້ວ ໃສ່ກ່ອນ ໂອ້ຍ. ໝູກະທະມາຈັກອັນນັ້ນຈັກໝໍ້ຈັກເຕົາ. ໂຢ ຊາມບັກໃຫຍ່ອັນນັ້ນເຕັມເຊັດ ມັນເຮັດ ພໍດີ 4 ໂມງ ນອນໃຜນອນມັນບັດນີ້. ຊຸດໜຶ່ງວ່າຊັ້ນຊະເນາະ. ບໍ່ໄດ້ເມືອເລີຍບໍ່? ນອນແລ້ວບໍ່ມື້ນັ້ນນະ? ບໍ່ໄດ້ເມືອເດ້ ນອນຢູ່ນີ້ເດ້. ເຂົາກໍບໍ່ໄດ້ເມືອ. ເຂົາກໍບໍ່ໄດ້ເມືອຈັກຄົນ. ແລ້ວເຈົ້ານອນຈັ່ງໃດ? ເຂົານອນຈັ່ງໃດ? ມີຜູ້ໜຶ່ງວ່າຢາກເມືອໜຶ້ງເຂົ້າ ຂ້ອຍບໍ່ໃຫ້ເມືອ ຂ້ອຍຈັບແມ່ນ. ຕອນເຊົ້າແລ້ວບໍ່ ເພິ່ນມາໜຶ້ງເຂົ້າ ແຈ້ງແລ້ວບໍ່? ຈົນແຈ້ງ. ພໍ່ໃຫຍ່ຄືຊິນອນບໍ່ຫຼັບເດ້ມື້ນັ້ນເນາະ. ເອົ້າ ມັນຊິບໍ່ໄດ້ນອນແລ້ວ ບໍ່ໄດ້ວ່າບໍ່ຫຼັບແລ້ວ ບໍ່ໄດ້ນອນຈັກດີ້ເລີຍແຫຼະ. ພໍດີຊ່ຳນີ້ແລ້ວຂ້ອຍຈຶ່ງໄດ້ເມືອ. ຜູ້ສາວໄດ້ຫຼັບບໍ່ຈຸເພິ່ນ? ຮະ? ຜູ້ສາວຫຼັບບໍ່ຜູ້ສາວ? ຜູ້ຫຼັບຜູ້ບໍ່ແລ້ວ ບັດແຈ້ງແລ້ວກໍເມືອນຳຜູ້ໜຶ່ງ ມາມ້ຽນຄໍເພິ່ນຜູ້ໜຶ່ງນັ້ນແຫຼະ ຜູ້ດຽວນັ້ນແຫຼະ. ຈົບ. ຜູ້ສາວມີແຕ່ແມ່ຮ້າງ ຫຼືຜູ້ສາວໂສດກໍມີ? ຜູ້ສາວໂສດກໍຄືສາມຄົນ. ບໍ່? ນອກນັ້ນມີແຕ່ແມ່ຮ້າງເນາະ. ແມ່ຮ້າງກໍຍັງບໍ່ໄດ້ເຖົ້າປານໃດລະຫວາ? ນັ້ນຖາມມັນ ລູກອັນຜູ້ນີ້ນັ້ນ ມັນໄປເຮັດງານກອງວ່າຊັ້ນ ຜູ້ສາວອັນຜູ້ສາວໂສດອະ. ຖາມໃຜ? ຖາມໃຜ? ຖາມລາວ ລູກຮັກລູກລ້ຽງຂ້ອຍນີ້ແຫຼະ. ນີ້ຊິໄດ້ເຫັນໜ້າຜູ້ສາວພໍ່ໃຫຍ່ຢູ່ບໍ່? ບໍ່ແມ່ນຄົນນີ້ບໍ່ ລາວວ່າຊິເອົາໄວໆນີ້ຮະ? ເຈົ້າບໍ່ຄົນນີ້ບໍ່ຈັກ? ຮະ? ວ່າຊິເອົາໄວໆ ເຈົ້າບໍ່ຄົນທີ່ມາມື້ນີ້ບໍ່ຈັກ? ບໍ່ໄດ້ ບໍ່ໄດ້. ບໍ່ແມ່ນບໍ່ຕຸ? ເອົາໄປຮ້ອງມາຖອນແນວກິນນັ້ນ ມັນມາແລ້ວຫວາ? ເອີ ມັນເຮັດກິນ. ຮະ? ເຮັດກິນ. ມັນເຮັດກິນຢູ່ໃນນີ້ນະ. ເອີ ເອີ ກໍດຽວວ່າບໍ່ທັນມາຢູ່. ລະວັງເດ້ມື້ນີ້ໄດ໋. ລະວັງເລີຍ. ເຮັດຈັ່ງໃດພໍ່ໃຫຍ່ ຊິຍອງແລ້ວ ຍອງໂລດແລ້ວ. ເຈົ້າບໍ່ລົງບໍ່ໜ້າອັນນີ້? ຮະ? ໜ້າຂອງອັນນີ້ ໄດ້ເບິດນະ ຂ້ອຍນະບໍ່ໄດ້ຍາກເດ້. ໂອ້ ເອົາໄປຖຽງນາແຮງຄັກເລີຍເນາະ. ຖຽງນາແຮງຄັກ. ຄັກເນາະ ລາວກໍໃຫ້ລົງເນາະ. ເອີ ໄດ້ ຢູ່ຖຽງນາແຮງຄັກກວ່າຢູ່ເຮືອນແລ້ວ. ຖຽງນາແລ້ວມັນ ອອກນາເພິ່ນຈະຄັກ ແລ້ວກໍຢູ່ນາ ບໍ່ໄດ້ຢູ່ເຮືອນ ຄືເພິ່ນຈະຢູ່ນາພຸ້ນແຫຼະ. ເຮົາໄປຊື້ໄປງານຊິ ເອີ ມື້ນີ້ເຮົາລົງມອງໃຫ້ຜູ້ຫານະ. ຜູ້ສາວໂທມາແລ້ວຫວາພໍ່ໃຫຍ່? ບອກແລ້ວມາຫາຜູ້ສາວຢູ່ພີ້ ຜູ້ສາວຢູ່ພຸ້ນໂທມາ. ໄດ້ ຍັງບໍ່ມີເມຍຈັກເທື່ອຜູ້ສາວ. ຮະ? ຍັງບໍ່ມີຈັກຄົນບໍ່ເມຍ. ມີແຕ່ຂ້ອຍກັບຕູ້ຍັງບໍ່ມີ. ຜູ້ນີ້ມີມາແລ້ວຜູ້ນີ້ ສອງຄົນນີ້ຂ້ອຍຍັງບໍ່ມີກັບຕູ້. ໂສດບໍ່? ໂສດ. ໂສດບໍ່ເປີດເທີມ ໂສດຕອນແກ່. ອາໂລ ເຈົ້າ ສາວບໍ່? ອາໂລ ອາໂລ ຮະ? ແນວໃດ ມັນຄືຊິສຽງເດັກນ້ອຍເອ້ຍໆ ຢູ່ໃສນີ້ນະ? ອາໂລ ຮະ? ເປັນຫຍັງ? ແມ່ນແນວໃດກໍນີ້ ເບິດເງິນບໍ່? ນີ້ສຽງເດັກນ້ອຍ ລູກບໍ່? ຈັກຜູ້ສາວແມ່ລູກອ່ອນບໍ່ຈັກນີ້. 206 ລອງໄປເບິ່ງຜູ້ສາວ ໄປທັກຜູ້ສາວຢູ່ບ່ອນເຂົາເຮັດຄົວ ນາງຊິຂາຍໜ້ອຍໜຶ່ງ. ເອົາແນວປິດໜ້າຢູ່ບໍ່? ແລ້ວແຕ່ ນາງກໍມາ ປິດໂລດ ປິດລິຂະສິດ. ເງິນໝົດ ປິດແນ່ເລີຍ. ຫື? ເງິນໝົດ. ມັນເຮັດກິນຢູ່.